ທ່ານຜູ້ຊົມ, ກອງພັນກໍ່ສ້າງຂົວທາງ 587 ເປັນກອງພັນໜຶ່ງທີ່ເຮັດໜ້າທີ່ຮັບປະກັນວຽກງານກໍ່ສ້າງຂົວທາງໃຫ້ແກ່ກະຊວງປ້ອງກັນປະເທດ ຕາມການມອບໝາຍຂອງຂັ້ນເທິງ ແລະ ເນື່ອງໃນໂອກາດວັນສ້າງຕັ້ງກອງພັນກໍ່ສ້າງຂົວທາງ 587 ວັນທີ 12 ກໍລະກົດ 1987 ຫາວັນທີ 12 ກໍລະກົດ 2026 ຄົບຮອບ 39 ປີ. ມື້ນີ້ໂທລະພາບກອງທັບໄດ້ມີໂອກາດມາສຳພາດ ສະຫາຍພັນໂທ ທີ ສີສຸທຳ ຫົວໜ້າການເມືອງກອງພັນກໍ່ສ້າງຂົວທາງ 587 ເຊີນບັນດາທ່ານຕິດຕາມຮັບຊົມ. ກອງພັນ 587 ເປັນກອງພັນນ້ອຍຊ່າງແສງ ຂຶ້ນກັບກົມຊ່າງແສງ, ສ້າງຕັ້ງຂຶ້ນໃນເມື່ອວັນທີ 12 ກໍລະກົດ ປີ 1987 ໃນທ່າມກາງເວລານັ້ນ ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວບັນດາເຜົ່າ ພວມຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພາລະບົດບາດຂອງກົມກອງ ເປັນເສນາທິການໃຫ້ແກ່ຄະນະພັກອົງການກົມໃຫຍ່ເສນາທິການກອງທັບ ໃນການນຳເອົາແຜນນະໂຍບາຍ, ມະຕິ, ຄຳສັ່ງ, ຂໍ້ກຳນົດກົດລະບຽບຂອງພັກ, ກົດໝາຍຂອງລັດ ແລະ ຂໍ້ກຳນົດກົດລະບຽບຂອງກອງທັບ ມາຈັດຕັ້ງເຜີຍແຜ່ເຊື່ອມຊຶມໃຫ້ພະນັກງານນັກຮົບພາຍໃນກົມກອງເຊື່ອມຊຶມ ແລະ ຈັດຕັ້ງປະຕິບັດ, ໂດຍສະເພາະແມ່ນປະຕິບັດຕາມມະຕິວ່າດ້ວຍສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ເຮັດໃຫ້ກົມກອງມີຄວາມສະຫງົບ, ພະນັກງານນັກຮົບມີລະບຽບແບບແຜນ, ມີຊີວິດການເປັນຢູ່ທີ່ດີ ເພື່ອກຽມພ້ອມເຮັດສຳເລັດທຸກໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້, ໂດຍສະເພາະກໍແມ່ນວຽກງານກຽມພ້ອມສູ້ຮົບ, ວຽກງານປັບປຸງກໍ່ສ້າງກຳລັງ, ວຽກງານແກ້ໄຂຊີວິດການເປັນຢູ່ຂອງກົມກອງ. ກອງພັນ 587 ເປັນກົມກອງເຫຼົ່າລົບວິຊາສະເພາະ, ເຮັດໜ້າທີ່ກໍ່ສ້າງຂົວທາງ ແລະ ກິດຈະການປ້ອງກັນຊາດໃນຂອບເຂດທົ່ວປະເທດ ຕາມການຊີ້ນຳຂອງຂັ້ນເທິງ, ປະກອບເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດ ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່ ຕາມແຜນພັດທະນາເສດຖະກິດສັງຄົມຂອງຊາດ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງຂອງຊົນນະບົດຫ່າງໄກສອກຫຼີກ ແລະ ບັນດາກົມກອງເຫຼົ່າລົບຕ່າງໆໃນຂອບເຂດທົ່ວປະເທດ ຕາມການມອບໝາຍຈາກຂັ້ນເທິງ. ໃນໄລຍະຜ່ານມາ, ກົມກອງໄດ້ເຄື່ອນໄຫວເຮັດສຳເລັດໜ້າທີ່ການເມືອງໃນຫຼາຍດ້ານ, ໂດຍພື້ນຖານແມ່ນການນຳພາຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ ເຊັ່ນ ນຳພາຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ວຽກງານກຽມພ້ອມສູ້ຮົບ, ວຽກງານປັບປຸງກໍ່ສ້າງກຳລັງ ແລະ ວຽກງານແກ້ໄຂຊີວິດການເປັນຢູ່ຂອງກົມກອງ. ຊີ້ນຳບັນດາໜ່ວຍພັກໃຫ້ເອົາໃຈໃສ່ກໍ່ສ້າງໜ່ວຍພັກໃຫ້ປອດໃສເຂັ້ມແຂງໜັກແໜ້ນທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນວິທີນຳພາ. ເຮັດສຳເລັດໂຄງການກໍ່ສ້າງເສັ້ນທາງຫຼວງແຫ່ງຊາດເລກ 1D, ເສັ້ນທາງເມືອງອ່າວ-ຜາລະແວກ, ເສັ້ນທາງທາສີ-ຄັງວຽງ, ສະໜາມຍິງປືນຍຸດທະວິທີກອງທັບບົກອາຊຽນຫຼັກ 27 ແລະ ທະລຸບັນດາເສັ້ນທາງຍຸດທະສາດໃນສອງແຂວງພາກໃຕ້ ຄືແຂວງອັດຕະປື ແລະ ແຂວງຈຳປາສັກ. ກ່ອນຈະມີຜົນສຳເລັດດັ່ງກ່າວນັ້ນ ກໍຍ້ອນພາຍໃຕ້ການຊີ້ນຳນຳພາຂອງຄະນະພັກອົງການກົມໃຫຍ່ເສນາທິການ ກໍຄືຫ້ອງການເມືອງ, ຄະນະພັກກົມຊ່າງແສງ, ແຕ່ສຳຄັນພິເສດກໍແມ່ນການເອົາໃຈໃສ່ຂອງຄະນະພັກຄະນະບັນຊາກົມກອງ. ຜ່ານມາເຄື່ອນໄຫວຊີ້ນຳນຳພາໃນໄລຍະຜ່ານມາ ເຮັດໃຫ້ກົມກອງສາມາດຮັບຮອງໄດ້ເປັນກອງຮາກຖານເຂັ້ມແຂງ, ໜ່ວຍພັກຮູ້ນຳພາຮອບດ້ານ 10 ສະໄໝ ແລະ ເປັນກົມກອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຫົກສະໄໝຊ້ອນ ແລະ ກົມກອງສາມປອດ 13 ສະໄໝ ແລະ ໄດ້ຮັບຮອງຢັ້ງຢືນເປັນກອງວັດທະນະທຳຂັ້ນກົມໃຫຍ່ເສນາທິການກອງທັບຄັ້ງທີ 1 ແລະ ເປັນກອງດີເດັ່ນສາມສະໄໝຊ້ອນທົ່ວກົມໃຫຍ່ເສນາທິການ ແລະ ໄດ້ຮັບທຸງໄຊ. ຊຶ່ງຜ່ານມາກົມກອງກໍໄດ້ມີຜົນງານດີເດັ່ນຫຼາຍດ້ານໃນການປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຮົາເອງຂໍຕາງໜ້າໃຫ້ຄະນະພັກ, ຄະນະບັນຊາ, ພະນັກງານນັກຮົບໃນທົ່ວກອງພັນກໍ່ສ້າງຂົວທາງ 587 ຖືເອົາໂອກາດນີ້ ຂໍອວຍໄຊໃຫ້ພອນການນຳພັກລັດ, ໂດຍສະເພາະການນຳກະຊວງປ້ອງກັນປະເທດ, ການນຳກົມໃຫຍ່ເສນາທິການ, ການນຳກົມຊ່າງແສງ, ຈົ່ງມີສຸຂະພາບເຂັ້ມແຂງ ສືບຕໍ່ນຳພາປະເທດຊາດກ້າວຂຶ້ນ. ເວົ້າລວມ, ເວົ້າສະເພາະ ນຳພາກອງທັບປະຊາຊົນລາວສືບຕໍ່ເຮັດສຳເລັດທຸກໜ້າທີ່ວຽກງານທີ່ພັກລັດການຈັດຕັ້ງຂັ້ນເທິງມອບໝາຍໃຫ້. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການໃຫ້ສຳພາດຂອງສະຫາຍພັນໂທ ທີ ສີສຸທຳ ຫົວໜ້າການເມືອງກອງພັນກໍ່ສ້າງຂົວທາງ 587 ເນື່ອງໃນໂອກາດວັນສ້າງຕັ້ງກອງພັນກໍ່ສ້າງຂົວທາງ 587 ຄົບຮອບ 39 ປີ. ເຊິ່ງວ່າຕະຫຼອດໄລຍະທີ່ຜ່ານມາ, ກອງພັນກໍ່ສ້າງຂົວທາງ 587 ໄດ້ເຮັດສຳເລັດໜ້າທີ່ຕາມຄຳສັ່ງຂອງຂັ້ນເທິງໃນວຽກງານວິຊາສະເພາະຂອງຕົນ, ປະກອບສ່ວນເຂົ້າໃນສອງໜ້າທີ່ຍຸດທະສາດ ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາຮອດນີ້ ການໃຫ້ສຳພາດກໍໄດ້ໝົດເວລາລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ.